ມື້ນີ້ຂ້ອຍກໍຊິມາເວົ້າເນາະ ເລື່ອງແຮງງານລາວທີ່ມາເຮັດງານຢູ່ກຸງເທບກຸງໄທເນາະ ຢູ່ເມືອງໄທນີ້ເນາະ. ໂອ້ຍ ອັນອື່ນກໍຂໍສະແດງຄວາມເສຍໃຈນຳເນາະ ແບບຄອບຄົວເນາະ ຜູ້ເສຍຫາຍເສຍຊີວິດໄປເນາະ. ກໍຝາກເປັນອຸທາຫອນເນາະທຸກຄົນເນາະ. ກໍເງິນຄຳກໍໃຜກໍຢາກໄດ້ໝົດຫັ້ນແຫຼະເນາະ ແຕ່ວ່າເຮົາກໍຄ່ອຍເກັບຄ່ອຍກຳໄປເນາະ. ຄັນມີເງິນເລັກໆນ້ອຍໆກໍເຮັດຊະ ບັດ MOU ທຸກຄົນເອີຍ ທາງອອກເນາະ ທາງອອກທີ່ດີເນາະ. ຄືຈັ່ງຊີ້ແຫຼະ ເດີນທາງໄປຕໍ່ບອກຕໍ່ບັດ ກໍຄືມື້ວານນີ້ເນາະ ທຸກຄົນກໍຄືຊິເຫັນຂ່າວແຫຼະເນາະ ລົດໄປຕຳທ້າຍລົດນັ້ນ ລົດໃຫຍ່ເນາະ ກໍຄືວ່າມີຜູ້ເສຍຊີວິດເນາະ. ກໍຂໍສະແດງຄວາມເສຍໃຈນຳອີກເທື່ອໜຶ່ງເນາະທຸກຄົນເນາະ. ກໍບໍ່ຢາກໃຫ້ມັນເກີດເຫດການແນວນີ້ດອກ ແບບວ່າ ໂອ້ຍ ຖືກຄອບຄົວໃຜກໍບໍ່ດີເນາະ. ກໍແມ່ນຢູ່ວ່າເງິນຄຳມັນກະ ໃຜກໍຢາກຫາ ໃຜກໍຢາກໄດ້ເນາະ ໃຜກໍຢາກເກັບ ໃຜກໍຢາກກຳ ແຕ່ວ່າຜູ້ໃດມີເງິນມີສ່ຳໃດສ່ຳໜຶ່ງກໍເຮັດຊະທຸກຄົນເອີຍ ເພາະວ່າມັນຜ່ອນຈ່າຍໄດ້ເນາະ ສາມງວດພຸ້ນ MOU ຫຼືວ່າຈຸເຈົ້າຊິສຸ່ມສ່ຽງໄປບໍ່ ແຕ່ລະເດືອນ 2 ເດືອນເນາະ ຄືວ່າ 2 ເດືອນບໍ່ໄປຕໍ່ເທື່ອໜຶ່ງເນາະ. ຂ້ອຍກຳລັງແລ້ວໃໝ່ໆ ທຸກຄົນເອີຍ ພໍດີແຫຼະ ພໍດີເຂົາປິດດ່ານຢູ່ນີ້ເນາະ ດ່ານຢູ່ອັນນີ້ນະ ແຖວກຳປູເຈຍນີ້ເນາະ ເຂົາປິດດ່ານແລ້ວ ຂ້ອຍກໍໄດ້ບັດມາເລີຍທຸກຄົນເອີຍ. ຂ້ອຍກໍເລີຍໄປຕໍ່ຢູ່ທາງບ້ານເຮົາເນາະ ກໍເປັນການດີເນາະທຸກຄົນ. ຝາກເຖິງຄົນລາວເນາະ ມາເຮັດງານຢູ່ເມືອງໄທກໍໃຫ້ເຮັດຊະທຸກຄົນເອີຍ ເກັບເງິນເກັບຄຳແລ້ວເຮັດບັດ MOU ເຮັດບັດແຮງງານໃຫ້ມັນອັນນັ້ນຊະ. ສົງສານກັນແຫຼະ ບໍ່ມີຫຍັງດອກທຸກຄົນເອີຍ. ກະບໍ່ມີຫຍັງຫຼາຍທຸກຄົນເອີຍ ກະຊິມາເວົ້າສ່ຳນີ້ແຫຼະ ກະຂໍຈົບຄລິບໄວ້ພຽງເທົ່ານີ້ເນາະ.